ເລີ່ມຕົ້ນໃໝ່ຍັງບໍ່ສາຍເດີນ້ອງນຸດດາວ. ສະບາຍດີ FC ໄທລາວຈ້າ. ຫຼັງຈາກທີ່ນ້ອງນຸດດາວໄດ້ເລົ່າເລື່ອງລາວ ລະບາຍຄວາມໃນໃຈວ່ານ້ອງນຸດດາວກຳລັງເຈີບັນຫາອີ່ຫຍັງແດ່ ກະມີ FC ຝັ່ງໄທຝັ່ງລາວຫຼາຍຄົນທີ່ເພິ່ນໜ້າຮັກເນາະ ເພິ່ນກະເຂົ້າມາໃຫ້ຄຳແນະນຳຫຼາຍເຕີບວ່າ ນ້ອງນຸດດາວເອີຍ ຊີວິດຄົນເຮົາເກີດມາກະຕ່າງຄົນຕ່າງໃຫຍ່ ຕ່າງຄົນຕ່າງໄປ ເຮົາບໍ່ສາມາດທີ່ຈະອົບອຸ້ມຊີວິດໃຜໄດ້ຕະຫຼອດຊີວິດດອກ. ຕໍ່ໃຫ້ເຮົາຊິຮັກຄອບຄົວສ່ຳໃດ ເຮົາກະບອກໄດ້ກະສ່ຳນັ້ນແຫຼະ ເຂົາບໍ່ຟັງເຮົາດອກວ່າຊັ້ນ. ນຸດດາວກະເພິ່ງຈະເຂົ້າໃຈນີ້ແຫຼະພີ່ນ້ອງເອີຍ ວ່າຄົນເຮົານີ້ມັນລ້ຽງໄດ້ແຕ່ໂຕ ແຕ່ລ້ຽງໃຈບໍ່ໄດ້ອີ່ຫຼີ. ທຸກຄົນເຊື່ອບໍ່ວ່ານ້ອງນຸດດາວເອງນະເປັນພີ່ສາວຄົນໂຕ. ຄວາມຝັນອັນສູງສຸດຂອງນ້ອງນຸດດາວກະຄື ການມາເຮັດວຽກຢູ່ປະເທດໄທ ເພື່ອຈະໃຫ້ຄອບຄົວມີເງິນມີຄຳ ມີບ້ານຫຼັງງາມໆ ໄດ້ຢູ່ສຸກສະບາຍ ຈະໄດ້ບໍ່ຕ້ອງມາລຳບາກຄືນ້ອງນຸດດາວ. ຈົນມື້ນີ້ແຫຼະພີ່ນ້ອງເອີຍ ນຸດດາວກະເມື່ອຍ ເຫຼືອອົດເຫຼືອທົນແຮງເນາະ. ນ້ອງຊາຍນ້ອງນຸດດາວຜູ້ໜຶ່ງລະພີ່ນ້ອງເອີຍ ສ້າງໜີ້ສ້າງສິນໃຫ້ຂ້ອຍ ສ້າງຈົນຂ້ອຍແບບບໍ່ຈັກຊິເວົ້າຊິວ່ານະພີ່ນ້ອງ. FC ຫຼາຍຄົນເພິ່ນກະບອກວ່າ ນຸດດາວເອີຍ ເຈົ້າຄືບໍ່ປະບໍ່ປ່ອຍ. ທຸກຄົນເຊື່ອບໍ່ວ່າທີ່ຜ່ານມາ ນຸດດາວກະພະຍາຍາມທີ່ຊິປະຊິປ່ອຍ ພະຍາຍາມທີ່ຈະບໍ່ຄິດນຳ ແຕ່ດ້ວຍຄວາມທີ່ເຮົາຮັກພໍ່ຮັກແມ່ເນາະພີ່ນ້ອງເນາະ ພໍ່ແມ່ກະເປັນທຸກນຳລູກນຳເຕົ້າ ເຮົາເອງກະທຸກນຳພໍ່ນຳແມ່ອີກທີໜຶ່ງຫັ້ນນະ ມັນກະເລີຍບໍ່ປະບໍ່ຖິ້ມບໍ່ໄດ້. ຕັ້ງແຕ່ນີ້ໄປ ນຸດດາວກະຊິບໍ່ເອົາແລ້ວເດີພີ່ນ້ອງເດີ ນຸດດາວກະຊິດູແລແຕ່ພໍ່ແມ່ ສ່ວນເອື້ອຍນ້ອງນຸດດາວກະຈະປ່ອຍວາງເນາະທຸກຄົນເນາະ. ທຸກຄົນເຊື່ອບໍ່ວ່ານຸດດາວເອງ ຕັ້ງແຕ່ນ້ອຍຈົນໃຫຍ່ ຈົນກະທົ່ງອາຍຸຊິເຂົ້າ 30 ນຸດດາວເພິ່ງຈະມາມີຄວາມສຸກຕອນທີ່ນ້ອງນຸດດາວຍ້າຍມາຢູ່ກັບຄຸນລຸງທະນາຍນີ້ລະ. ເພາະຄຸນລຸງເພິ່ນບອກວ່າ ຂ້ອຍອີ່ຕົນເຈົ້າເດ້ນຸດດາວເອີຍ ທີ່ຂ້ອຍເລືອກເຈົ້າມາເປັນເມຍນີ້ ຍ້ອນວ່າເຈົ້ານະທຸກຍ້ອນຄອບຄົວ ທຸກຍ້ອນພໍ່ແມ່ມາຫຼາຍ ເຈົ້າກະກະຕັນຍູຕໍ່ພໍ່ຕໍ່ແມ່ ຕໍ່ໄປນີ້ເຈົ້າຊິບໍ່ລຳບາກເລີຍເດີ. ຂ້ອຍກະເວົ້າຄວາມຊື່ພີ່ນ້ອງ ຂ້ອຍກະຍອມຮັບວ່າຂ້ອຍນັ້ນໄດ້ສາມີດີພີ່ນ້ອງ ສາມີຂ້ອຍນັ້ນດີດີ ລາວກະເຮັດທຸກສິ່ງທຸກຢ່າງ ອັນໃດທີ່ຂ້ອຍມີຄວາມສຸກພີ່ນ້ອງເອີຍ ແຕ່ຂ້ອຍກະຍັງທຸກນຳເອື້ອຍນຳນ້ອງ. ຕໍ່ໄປນີ້ຂ້ອຍກະຊິໂຟກັສແຕ່ຄວາມສຸກຂອງຄອບຄົວຂ້ອຍເອງພີ່ນ້ອງ ແລ້ວກະພໍ່ກັບແມ່ເນາະພີ່ນ້ອງເນາະ. ແລ້ວກໍຂໍຂອບອົກຂອບໃຈ FC ຫຼາຍໆເດີ ທີ່ບໍ່ຖິ້ມບໍ່ປະນ້ອງນຸດດາວ. ບາງຄົນກໍວ່າຊ່ວງນີ້ນ້ອງນຸດດາວຄືໄຫ້ດຸແທ້ພີ່ນ້ອງ. ຂ້ອຍໄຫ້ດຸ ຂ້ອຍຄຽດພີ່ນ້ອງ ຂ້ອຍຄຽດມາເກືອບເດືອນແລ້ວເນາະ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມນ້ອງນຸດດາວແດ່ເດີຈ້າ. ຂອບອົກຂອບຄຸນຄຳແນະນຳທີ່ FC ເພິ່ນພິມໃຫ້ກຳລັງໃຈເນາະພີ່ນ້ອງເນາະ. ຕໍ່ໄປນີ້ນ້ອງນຸດດາວກໍຈະຕັ້ງໃຈເຮັດຄລິບໃຫ້ດີໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ແລ້ວກໍຂໍຂອບຄຸນ FC ຫຼາຍໆເດີພີ່ນ້ອງ. ໄປແລ້ວ.